ທາຍສະບາຍດີພີ່ນ້ອງ ຢູ່ແຄມສາຍນ້ຳຫີນບູນຄືເກົ່າມື້ນີ້. ມື້ນີ້ມາຕຶກກະດຸງເນາະ ເອົາປາສ້ອຍພີ່ນ້ອງ ປາສ້ອຍຂຶ້ນ ຕຶກເອົາປາເຫຍື່ອເບິ່ງບາດດຽວ. ຂະໜາດຕຶກບໍ່ເປັນເດ້ ຖ້າເບິ່ງເດີພີ່ນ້ອງເດີ ຖ້າເບິ່ງເດີ ບໍ່ເຄີຍຕຶກກະດຸງຈັກເທື່ອນະ. ໂອ້ ອັນນ່າພີ່ນ້ອງ ເຫັນບໍ່ ມັນຢາກເກີດນະນະ. ບໍ່ມີຜູ້ຈັບໂທລະສັບໃຫ້ພີ່ນ້ອງ ບໍ່ໄດ້ໃຫ້ພີ່ນ້ອງເບິ່ງຊ້ຳ. ບໍ່ມີມືກ້ອງມື້ນີ້ນະ 2 ບາດນະຮະ. ຖ້າແມ່ນໃຜໝັ່ນເຮັດປາແດກເນາະ ໂອ້ ຕຶກໄປເຮັດປາແດກ ປາແດກປານ້ອຍ ຄືຊິແຊບພີ່ນ້ອງ. ທັກທາຍສະບາຍດີຍາມແລງເດີພີ່ນ້ອງເດີ. ມື້ປາຂຶ້ນບາດນີ້ ໂອ້ຍ ຄິດຮອດບ້ານຂ້ອຍນະ. ບ້ານເຮົາເດ້ ຕຶກກໍບໍ່ຄ່ອຍມີ. ອັນນີ້ຫຍັງ ຕຶກແຕ່ລະບາດເບິ່ງເດີ ແນວຄົນບໍ່ເຄີຍຕຶກກະດຸງ ອຶບ ຢໍ ອຶບ ແມ່ພີ່ນ້ອງ ຢາກໃຫ້ແມ່ ຢາກໃຫ້ແມ່ເຖົ້າຂ້ອຍມາຕຶກເດ້ ມັນອ້າວລະ ຂະເຈົ້າຊິກິນເຂົ້າຢູ່ນຳເຮືອນີ້ເລີຍລະ. ແນວມັກຂະເຈົ້າຊ້ຳເນາະ. ຕຶກເອົາປາເຫຍື່ອພີ່ນ້ອງ ຕຶກເອົາປາເຫຍື່ອໄປສຽບເບັດໂດກາງຄືນ ເອົາປາກົດເນາະ ແມ່ພີ່ນ້ອງ. ມັນກໍຊິມີທັງປາຂີ້ລາມ ປາເກດທີ່ ປາລູກ ປານ້ອຍ ປາຫຼາຍໆຢ່າງເນາະ. ເບິ່ງໄໝ ປາຂຽວໄກ່ ປາປົກ ປາຫຍັງບໍ່ຈັກ ຂ້ອຍກໍບໍ່ຮູ້ຄືດຽວ ຮູ້ແຕ່ວ່າມັນຫຼາຍພີ່ນ້ອງ ຍາມມັນຂຶ້ນນະ. ສະອອນແຕ່ວ່າບ້ານເຮົາເນາະ ຖ້າແມ່ນຢູ່ທາງບ້ານເຮົາເນາະ ຕຶກ ເຂົາເຈົ້າຕຶກໄປເຮັດປາແດກຫັ້ນນະ. ເບິ່ງບັນຍາກາດພີ່ນ້ອງ ຄົນຕຶກກະຕຶກ ຄັ້ງແລກເດ້ນີ້ເດ້ ບໍ່ເຄີຍຍົກຈັກເທື່ອເດ້. ອຶບ ບາດນີ້ບໍ່ໄດ້ ບາດນີ້ບໍ່ໄດ້ ບໍ່ໄດ້ ຍ້າຍມາວາງພີ້ ວາງເກົ່າພີ້. ຕຶກແຄມສາຍນ້ຳຫີນບູນນີ້ແຫຼະພີ່ນ້ອງ. ທັກທາຍສະບາຍດີເດີ. ທັງໃນ ແລະ ຕ່າງປະເທດພີ່ນ້ອງ ຢູ່ໃກ້ ແລະ ຢູ່ໄກ. ອຶບ ໂອ້ ປາຫຍັງຖືກເບັດຫັ້ນ? ໂອ້ຍ ແໝ ປາເຄິ່ງກໍວ່າປາເຄິ່ງ ປາກົດນ້ອຍວ່າຊັ້ນ. ເບິ່ງພີ່ນ້ອງ ທາງພຸ້ນບັດເງິງຢູ່ເນາະ ເຮັດໃດມັນຊິຖືກອັນນີ້. ປຸງໃໝ່ດູ ໂອ້ ເກາະຊ້ຳບາດນີ້ ແລ້ວເລື່ອງ ກະດຸງເກາະ ຕາຍຫ່າ ມັນຊິບໍ່ໄດ້ລົງຊະບໍ່? ອຶບ ໂອ້ ແລ້ວ ບັກຂະເຈົ້າຕຶກຄືໃດວະ? ຖ້າມີບ່ອນຕຶກຄັກໆ ຢູ່ຟາງນັ້ນຍັງຖືກຄັກຢູ່ ບ່ອນເປັນແປນພຸ້ນ. ຫຼານຊາຍເພິ່ນກໍຢາມເບັດຂວາມເນາະ. ເບິ່ງພີ່ນ້ອງ ຝາກຕິດຕາມທາງຢູທູບແດ່ເດີພີ່ນ້ອງເດີ ຕາມພາສາບ້ານເຮົາເດີ ຝາກເປັນກຳລັງໃຈໃຫ້ແດ່. າເບິ່ງດູປານະ. ຮະ? ໂອ້ ເອົາເມືອລະຕິ. ວ້າໂທ້ ພີ່ນ້ອງ ແນວຄົນຕຶກບໍ່ເປັນເວີຍ. ໂອ້ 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 ຕົກເຫື່ອຊະເນາະ. ອຶບ ໂອ້ ເກາະ ໄປເບິດລະ ແລ້ວແຫຼະ. ເກາະວະ ເຫື່ອເຂົາມາກວນອີກແລ້ວ. ເອົາໄວ້ເຫື່ອເຂົາໄຫຼມາເນາະ. ເອົາໄປສຽບແລ້ວຈັ່ງຊິອັນ ຂຶ້ນມາຕຶກອີກ. ມັນຫາປາເກດທີ່ບໍ່ຄ່ອຍຖືກຫວາ ມັນຄືປາປົກປານັ້ນຫວາ. ເບິ່ງພີ່ນ້ອງ ບັນຍາກາດ ເບິ່ງ ທັກທາຍສະບາຍດີອີກເທື່ອໜຶ່ງເດີພີ່ນ້ອງເດີ. ຍົກຮອບສຸດທ້າຍລະ ພໍລະ. ໄວ້ເຫື່ອເຂົາໃກ້ມາແລ້ວກ່ອນເນາະ ຈຶ່ງຍົກ. ໄວ້ເຫື່ອເຂົາມາກ່ອນ. ຜູ້ເຖົ້າຜູ້ແກ່ເພິ່ນຄືຊິມັກຂະໜາດໃດ ຕຶກກະດຸງນີ້ລະ. ອຶບ ໂຢ ໂອເຄພີ່ນ້ອງ ຂອບໃຈທີ່ຕິດຕາມ ແລະ ຮັບຊົມເດີພີ່ນ້ອງເດີ. ຂໍຂອບໃຈ.